ສະບາຍດີພີ່ນ້ອງ. ໂອ້ ທາງ ສປປ ລາວນະ ມີຝົນຕົກໜັກພີ່ນ້ອງເອີຍ, ລົມພາຍຸເຂົ້າ ເກີດມີໝາກເຫັບຕົກລົງມາໃສ່ເຮືອນພໍ່ແມ່ປະຊາຊົນ. ເບິ່ງແມ້ ທາງບ້ານໜອງແຕ່ງ ທີ່ວ່ານະຄອນຫຼວງວຽງຈັນ ຫັກເປ່ເພພັງໝົດພີ່ນ້ອງເອີຍ. ເບິ່ງແມ້ ອັນກະເບື້ອງນະ ປານກັບເອົາຄ້ອນຕີມາທຸບພີ່ນ້ອງ ລະລົງມາພຸບພັບພຸບພັບ. ອັນນີ້ນີ້ເປັນຄລິບອັນນະ ຕົ້ນສະບັບເດີພີ່ນ້ອງ. ນີ້ເບິ່ງແມ້ ເບິ່ງເອົາໂລດພີ່ນ້ອງເອີຍ, ຮ້າຍແຮງຂະໜາດ ເຮັດໃຫ້ເຄື່ອງຕົກເຮ່ຍເສຍຫາຍຢ່າງໜັກໜ່ວງພີ່ນ້ອງເອີຍ. ບໍ່ຈັກວ່າລົດລາງພາຫະນະເປັນຫຍັງ. ນີ້ ເອື້ອຍນີ້ເພິ່ນກະຊ່າງເຮັດແນວໃດ ເພິ່ນກະມີແຕ່ວ່າໄຫ້ຮ້ອງຢູ່ພຸ້ນແຫຼະ ເພິ່ນກະໄດ້. ນີ້ ຄລິບເພິ່ນລະຖ່າຍນະພີ່ນ້ອງເອີຍ ນະ ນັ້ນ ເຮືອນຊານບ້ານຊ່ອງຊອດໝົດ. ໝາກເຫັບບັກໃຫຍ່ໆ ສ່ຳອັນນ່າ ໜ່ວຍໄຂ່ເປັດໄຂ່ໄກ່ ສ່ຳກັບອັນນ່າ ໄຂ່ຫ່ານເພິ່ນນະພີ່ນ້ອງ. ນັ້ນ ຫຼັງຄາເຮືອນໝຸນອຸ້ຍປຸ້ຍ. ໂອ້ ເອົາ ສະແດງຄວາມເສຍໃຈນຳເດີ ໃຫ້ທຸກຄົນສູ້ໆເນາະ ສູ້ໆຕໍ່ໄປ. ເບິ່ງເອົາພີ່ນ້ອງເນາະ ນີ້ລົດລາງພາຫະນະກະເປ່ເພພັງໝົດ ແກ້ວແຕກໝົດນີ້ນະ. ບໍ່ແມ່ນທຳມະດາພີ່ນ້ອງ. ອັນນີ້ກໍເປັນຄລິບຊັອດມາໃຫ້ພໍ່ແມ່ໄດ້ເບິ່ງໄດ້ຊົມຊື່ໆເນາະພີ່ນ້ອງເນາະ. ນີ້ຂອງມື້ວານຕອນແລງປະມານ 5 ໂມງ 6 ໂມງນີ້ແຫຼະ ຂອງວັນທີ 22